ນີ້ມາຕິດຕາມກັນທີ່ຫ້ອງການການເງິນເມືອງຊະນະສົມບູນ ໄດ້ປະເມີນຂໍ້ແຂ່ງຂັນ 3 ດີ 4 ບຸກ ແລະກໍ 5 ເປັນເຈົ້າ. ວັນທີ 24 ກັນຍາ 2025 ນີ້, ຫ້ອງການການເງິນເມືອງຊະນະສົມບູນ ໄດ້ຈັດກອງປະຊຸມປະເມີນຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງ, ຂໍ້ແຂ່ງຂັນ 4 ບຸກຂອງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ແຂ່ງຂັນ 5 ເປັນເຈົ້າຂອງສະຫະພັນກຳມະບານລາວ, ເຊິ່ງໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສຸພາສິດ ສີແກ່ນຈັນ ຄະນະຫ້ອງການການເງິນເມືອງ, ໂດຍມີທ່ານນາງ ສຸພາລັກ ວົງນະຄອນ ຮອງປະທານສະຫະພັນແມ່ຍິງເມືອງ, ທ່ານນາງທິດດາວັນ ສິງສົມບູນ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງ, ມີບັນດາສະຫາຍປະທານກຳມະບານຮາກຖານ, ປະທານສະຫະພັນແມ່ຍິງ, ເລຂາໜ່ວຍຊາວໜຸ່ມ ພ້ອມດ້ວຍບັນດາສະມາຊິກທີ່ກັບສາມອົງການຈັດຕັ້ງມະຫາຊົນ ພາຍໃນຫ້ອງການ ແລ້ວກໍການເງິນເມືອງເຂົ້າຮ່ວມນັ້ນເອງ ທ່ານຜູ້ຊົມ. ໃນກອງປະຊຸມກໍໄດ້ຮັບຟັງການຜ່ານບົດສະຫຼຸບຜົນສຳເລັດໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສະຫະພັນແມ່ຍິງ, ຂໍ້ແຂ່ງຂັນ 4 ຂອງບຸກຄະລາກອນຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ແຂ່ງຂັນ 5 ເປັນເຈົ້າຂອງສະຫະພັນກຳມະບານລາວ. ໃນໄລຍະ 1 ປີທີ່ຜ່ານມາ, ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງຕ່າງໆ ທີ່ຈະໄດ້ສືບຕໍ່ປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ ແລະ ຈາກນັ້ນກໍໄດ້ສືບຕໍ່ດຳເນີນປະເມີນຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງ, ຂໍ້ແຂ່ງຂັນ 4 ຂອງຊາວໜຸ່ມປະຊາຊົນປະຕິວັດລາວ ແລະ ຂໍ້ແຂ່ງຂັນ 5 ເປັນເຈົ້າຂອງສະຫະພັນກຳມະບານລາວ ແຕ່ລະສະຫາຍຕາມວາລະນັ້ນເອງ ທ່ານຜູ້ຊົມ. ນີ້ກໍເປັນຫ້ອງການການເງິນເມືອງຊະນະສົມບູນເນາະ, ເພິ່ນກໍໄດ້ປະເມີນຂໍ້ແຂ່ງຂັນ 3 ດີ 4 ບຸກ ແລ້ວກໍ 5 ເປັນເຈົ້ານັ້ນເອງ ທ່ານຜູ້ຊົມ. ທັງໝົດນີ້ຂ້າພະເຈົ້າຂໍຂອບໃຈຂ່າວຈາກສື່ມວນຊົນເມືອງຊະນະສົມບູນ.